ນຕໍ່ໜ້າຈະຄັດຕອງເອົານັກລົງທຶນຂະແໜງບໍ່ແຮ່ທີ່ມີຄຸນນະພາບສູງ ແລະ ໄດ້ມາດຕະຖານ. ວັນທີ 2 ມີນາ 2026 ທີ່ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການສົ່ງເສີມການລົງທຶນຂະແໜງບໍ່ແຮ່ ໂດຍການເປັນປະທານຂອງທ່ານປະລິນຍາເອກ ບົວວັນ ວີລະວົງ ຫົວໜ້າຫ້ອງການ, ມີຕົວແທນຈາກອອສແຊມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ນຳສະເໜີຜົນການສຶກສາສະພາບການລົງທຶນຂະແໜງບໍ່ແຮ່ ເຊິ່ງໄດ້ສະເໜີຕໍ່ລັດຖະບານພິຈາລະນາຄື ໜຶ່ງ ປັບປຸງສະພາບແວດລ້ອມການລົງທຶນໃຫ້ສະດວກໂປ່ງໃສ ເພື່ອຫຼຸດຜ່ອນການຊ້ຳຊ້ອນ. ສອງ ພິຈາລະນາເປີດຮັບໂຄງການບໍ່ແຮ່ຄືນໃໝ່ ສຳລັບນັກລົງທຶນທີ່ໄດ້ມາດຕະຖານຜ່ານຂະບວນການ ແລະ ເງື່ອນໄຂ ເພື່ອຄັດຕອງເອົາການລົງທຶນທີ່ມີຄຸນນະພາບສູງ ແລະ ໄດ້ມາດຕະຖານ. ສຳລັບແຜນວຽກໃນຕໍ່ໜ້າຂອງກະຊວງອຸດສາຫະກຳ ແລະ ການຄ້າ ໃນການຄຸ້ມຄອງກິດຈະການດ້ານບໍ່ແຮ່ໃຫ້ມີປະສິດທິຜົນ ຈະເລັ່ງໃສ່ຄື ໜຶ່ງ ການປັບປຸງກົດໝາຍວ່າດ້ວຍແຮ່ທາດ ເຊິ່ງຄາດວ່າຈະມີການຮ່າງໃຫ້ສຳເລັດໃນທ້າຍປີ 2026 ຫາຕົ້ນປີ 2027 ເພື່ອຍົກລະດັບການຄຸ້ມຄອງໃຫ້ຮັດກຸມກວ່າເກົ່າ. ສອງ ປັບປຸງ ແລະ ນຳສະເໜີລັດຖະບານກ່ຽວກັບຂະບວນການອອກອະນຸຍາດແບບໃໝ່ ໂດຍໃຊ້ລະບົບທັນສະໄໝໃນການຄັດເລືອກເອົານັກລົງທຶນຄຸນນະພາບສູງ.